ກົມຊົນລະປະທານ ກະຊວງກະສິກຳ ແລະ ປ່າໄມ້ ລົງຊຸກຍູ້ຕິດຕາມສະພາບການສ້ອມແປງ ຟື້ນຟູລະບົບຊົນລະປະທານ ແລະ ມອບເຄື່ອງບັນເທົາທຸກ ຢູ່ບ້ານສວນຄົວ ເມືອງຫົວເມືອງ. ໃນລະຫວ່າງວັນທີ 31 ເດືອນຕຸລາ ເຖິງວັນທີ 2 ເດືອນພະຈິກ ປີ 2019, ທ່ານ ບຸນຄຳ ສີດາວົງ ຫົວໜ້າກົມຊົນລະປະທານ ພ້ອມດ້ວຍທີມງານກະຊວງກະສິກຳ ແລະ ປ່າໄມ້, ການນຳພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ ພ້ອມດ້ວຍຄະນະ, ການນຳເມືອງວຽງໄຊ, ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງວຽງໄຊ ພ້ອມດ້ວຍຂະແໜງການກ່ຽວຂ້ອງຂອງແຂວງ, ເມືອງ ເຂົ້າຮ່ວມ. ໃນວາລະການລົງຊຸກຍູ້ ແລະ ຕິດຕາມ ກໍໄດ້ຮັບຟັງການລາຍງານຈາກຫ້ອງການກະສິກຳ ແລະ ປ່າໄມ້ເມືອງ, ສະພາບການຟື້ນຟູ ແລະ ສ້ອມແປງຊົນລະປະທານ ທີ່ນຳໃຊ້ງົບປະມານຂອງລັດຖະບານ ໄດ້ຈັດຕັ້ງປະຕິບັດປີຜ່ານມາ ຈຳນວນ 12 ໂຄງການ, ສ້ອມແປງໂຮງງານ ແລະ ລະບົບຂອງເມືອງ ແປດໂຄງການ, ສ້ອມແປງຂອງເມືອງ ສາມໂຄງການ ແລະ ການຟື້ນຟູເນື້ອທີ່ນາມີທັງໝົດ 55 ບ້ານ. ຈຸດທີ່ຖືກຜົນກະທົບຈາກດິນທັບຖົມມີມູນຄ່າທັງໝົດ 29 ຕື້ກວ່າກີບ. ໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານສູນບໍລິການເຕັກນິກກະສິກຳ ແລະ ປ່າໄມ້ຮ່ວມມືລາວ-ຫວຽດ ບ້ານອົງ ເມືອງຊຳເໜືອ, ສະຖານີບໍລິການເຕັກນິກກະສິກຳ ແລະ ປ່າໄມ້ຫ້ວຍຊາ ເມືອງວຽງໄຊ. ຈາກນັ້ນທີມງານກົມຊົນລະປະທານໄດ້ມອບເງິນບ່ອນລະຈຳນວນ 3 ລ້ານກີບ ໃຫ້ສູນ ແລະ ສະຖານີ ເພື່ອຊຸກຍູ້ການປູກການລ້ຽງ, ເປີດຝຶກອົບຮົມໃຫ້ຊາວກະສິກອນຜູ້ທີ່ມີຄວາມສົນໃຈຢາກຮຽນ, ມອບເງິນຈຳນວນ 5 ລ້ານກີບ ເພື່ອຊຸກຍູ້ກອງປະຊຸມໃຫຍ່ອົງຄະນະພັກເມືອງວຽງໄຊ ທີ່ຈະໄຂຂຶ້ນໃນມໍ່ໆນີ້. ຈາກນັ້ນທ່ານຫົວໜ້າກົມຊົນລະປະທານ ກະຊວງກະສິກຳ ແລະ ປ່າໄມ້ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ມີຜົນສຳເລັດຫຼາຍດ້ານ ແລະ ເພິ່ງພໍໃຈຕໍ່ຄວາມພະຍາຍາມຂອງຄະນະນຳເມືອງ ແລະ ຂະແໜງການທີ່ກ່ຽວຂ້ອງ ເຮັດໃຫ້ວຽກງານໄດ້ຈັດຕັ້ງປະຕິບັດມີຜົນສຳເລັດ, ແກ້ໄຂບັນຫາຂອງປະຊາຊົນໄດ້ທຳການຜະລິດຢ່າງທ່ວງທັນກັບລະດູການ. ມອບໝາຍໃຫ້ຫ້ອງການກະສິກຳ ແລະ ປ່າໄມ້ເມືອງ ສັງລວມລາຍລະອຽດຕໍ່ກັບວຽກງານຊົນລະປະທານ, ຜົນການລົງທຶນ, ຜົນຕອບແທນ, ຄວາມຕັ້ງໃຈຂອງປະຊາຊົນ ໃນການນຳໃຊ້ນ້ຳຊົນລະປະທານ, ຈະໄດ້ປະເມີນ ແລະ ປະຕິຮູບພື້ນຖານໂຄງລ່າງການປະຕິບັດຄາດໝາຍແກ້ໄຂຄວາມທຸກຍາກ ຈາກການສ້າງລາຍຮັບ, ຜົນຜະລິດກະສິກຳ, ການພັດທະນາໃຫ້ສອດຄ່ອງກັບສະພາບຄວາມເປັນຈິງ, ທ່າແຮງໃນທ້ອງຖິ່ນ. ໃນໂອກາດດັ່ງກ່າວ, ທີມງານກົມຊົນລະປະທານກໍໄດ້ນຳເອົາວັດຖຸປັດໄຈໄປມອບໃຫ້ປະຊາຊົນຜູ້ໄດ້ຮັບເຄາະຮ້າຍຈາກອັກຄີໄຟໄໝ້ ຢູ່ບ້ານສວນຄົວ ເມືອງຫົວເມືອງ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີອາຫານແຫ້ງ ແລະ ເຄື່ອງນຸ່ງຫົ່ມ ມູນຄ່າ 22 ລ້ານກວ່າກີບ, ເງິນສົດ 13 ລ້ານກວ່າກີບ. ພະແນກກະສິກຳ ແລະ ປ່າໄມ້ມອບອຸປະກອນຮັບໃຊ້ຄົວເຮືອນ ມູນຄ່າ 4 ລ້ານ 6 ແສນກວ່າກີບ, ມອບໂດຍທ່ານ ບຸນຄຳ ສີດາວົງ ຫົວໜ້າກົມຊົນລະປະທານ ແລະ ທ່ານ ສໍສະຫວັນ ບານຄຳມີ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ. ກ່າວຮັບໂດຍທ່ານ ຄຳພອນ ພັນວົງໄຊ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງຫົວເມືອງ ແລະ ມອບຕໍ່ໃຫ້ອຳນາດການປົກຄອງບ້ານ ແລະ ປະຊາຊົນໂດຍຊອງໜ້າ ທ່ານ ພັນທອງ ເພັດໄຊສົມພັນ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງຫົວພັນ ເຂົ້າຮ່ວມເປັນສັກຂີພະຍານຳ.